3B ໄດ້ ສະບາຍດີພີ່ນ້ອງເອີຍ ມື້ນີ້ຢູ່ກັບຜົມ ມິສເຕີບຸນອຸ້ມ ຈັດໃຫ້ໄມ່ຕ້ອງພູດ. ມື້ນີ້ຂ້າພະເຈົ້າກໍຊິມາເອົາພາພີ່ນ້ອງມາເບິ່ງມາຊົມບັນຍາກາດທົ່ງໄຮ່ທົ່ງນາເນາະພີ່ນ້ອງເນາະ. ອັນນີ້ກໍເປັນບັນຍາກາດຢູ່ທີ່ບ້ານຫານົວຫົວນາພີ່ນ້ອງເອີຍ. ບັນຍາກາດກໍຊິປະມານນີ້ແຫຼະ ແດດກໍຊິອຸ່ນໆຫັ້ນນະພີ່ນ້ອງ ປະມານ 3-4 ໂມງເວລານີ້ເນາະ ພີ່ນ້ອງເພິ່ນກໍພາກັນຫອບເຂົ້າຫັ້ນນະພີ່ນ້ອງເອີຍ. ເຂົ້າກໍລະດູການເກັບກ່ຽວພີ່ນ້ອງເອີຍ ການເກັບກູ້ຜົນຜະລິດ ປາຍເດືອນ 11 ແມ່ນແຫຼະ ເດືອນ 10 ເດືອນ 11 ພີ່ນ້ອງເອີຍ. ພີ່ນ້ອງເພິ່ນກໍຊິມາຊ່ວຍເຫຼືອເຊື່ອກັນຫັ້ນນະພີ່ນ້ອງເອີຍ ເພິ່ນກໍຄົນກໍຫຼາຍພີ່ນ້ອງເອີຍ ພີ່ນ້ອງເຮົາຊ່ວຍກັນອີ່ຫຼີອີ່ຫຼີພີ່ນ້ອງເອີຍ. ນາໜຶ່ງບໍ່ຕ່ຳກວ່າ 100 ທ່ານວ່າຊັ້ນ ບາງທີກໍ 50-60 ກໍມີເນາະພີ່ນ້ອງເອີຍ. ບ້ານນີ້ເປັນບ້ານໃຫຍ່ ບ້ານວັດທະນະທຳພີ່ນ້ອງເອີຍ ບ້ານຫົວນາຫານົວ ບ້ານຂອງຂ້າພະເຈົ້ານີ້ແຫຼະ ບ້ານເກີດເມືອງນອນຂ້າພະເຈົ້ານີ້ແຫຼະພີ່ນ້ອງເອີຍ. ອັນນີ້ກໍຄືການເກັບກ່ຽວພີ່ນ້ອງເອີຍ ການຫອບ ຫອບໄປໃສ່ກອງເຂົ້າໃຫຍ່ ແລ້ວກໍຊິກຽມກະກຽມປັ່ນລະພີ່ນ້ອງເອີຍ ກຽມຂຶ້ນລົດ ຂຶ້ນລົດປັ່ນເຂົ້ານະພີ່ນ້ອງເອີຍ. ອັນນີ້ກໍເປັນການຫອບເຂົ້າສົດໆເລີຍພີ່ນ້ອງເອີຍ ເຮົາກໍບິນໃສ່ຫົວເພິ່ນນີ້ແຫຼະ. ກໍມີອັນ ຊ່ວງ FC ເພິ່ນກໍມີນະ ເບິ່ງ ບັດນີ້ເພິ່ນວ່າບໍ່ມີວຽກມີການວ່າຊັ້ນ ເພິ່ນວ່າ ອີກຝັ່ງເພິ່ນກໍຊິມີອີກ ທ່ານນາເພິ່ນ ເພິ່ນກໍຊິພູນະພີ່ນ້ອງເອີຍ ພູເຂົ້າແຫຼະ. ບາງທ່ານເພິ່ນກໍຊິ ບາງເພິ່ນຈະແບ່ງພວກກັນພີ່ນ້ອງເອີຍ ບາງທ່ານເພິ່ນກໍຈະເກັບຂຶ້ນບ່າເພື່ອໄປອັນນັ້ນແຫຼະ ເພື່ອໄປອັນພູແຫຼະ. ເຮີ້ຍ ສັບສົນວຸ່ນວາຍພີ່ນ້ອງເອີຍ ນາເພິ່ນກໍຊິຫຼາຍປີດອກມື້ນີ້ນະ ນາກໍເກືອບວ່າໄດ້ເປັນ 100 ປາຍພຸ້ນແຫຼະພີ່ນ້ອງເອີຍ 100 ປາຍ 200 ບາງທີກໍມີ. ບາງທ່ານກໍໃສ່ເຂົ້າດໍເຂົ້າປີ ບໍ່ຄືກັນພີ່ນ້ອງເອີຍ ບາງທ່ານກໍມັກຄວາມຊອບ ແຕ່ລະຄວາມຊອບຂອງແຕ່ລະທ່ານບໍ່ຄືກັນນະພີ່ນ້ອງເອີຍ. ບາງຄົນກໍໃສ່ເຂົ້າປີ ບາງຄົນກໍໃສ່ເຂົ້າດໍ ບາງທ່ານກໍເຮັດໄຮ່ ໄຮ່ກະມີ ເຮັດສວນກະມີ ແລ້ວແຕ່ຄົນມັກພີ່ນ້ອງເອີຍ. ອັນນີ້ກໍຄືເຂົາເຈົ້າກຳລັງເພິ່ນຈະພູຫັ້ນນະພີ່ນ້ອງເອີຍ ພູ ແລ້ວກະເອົາໄປຂຶ້ນເລົ້າ ແລ້ວກະມີການສັງສັນບັນຍາກາດກັນຈັກໜ້ອຍພີ່ນ້ອງເອີຍ ເພາະວ່າເຮັດນາໝົດຟ້າໝົດປີ ກ່ອນຊິໄດ້ເຂົ້າມັນກໍບໍ່ແມ່ນເລື່ອງງ່າຍເດ້ພີ່ນ້ອງເອີຍ ກ່ອນຊິໄດ້ເຂົ້ານາກໍໄດ້ ປາດ ຕ້ອງຈັກຢ່າງເພື່ອວ່າຊິເກັບກ່ຽວກໍໄດ້ພີ່ນະ ຕ້ອງໃສ່ປຸຍ ຊິຫວ່ານຫຍ້າ ຂ້າຫຍ້າ ອີ່ຫຍັງປະມານນີ້ພີ່ນ້ອງເອີຍ. ບາງທີບາງຄົນກໍບໍ່ໃສ່ ເພາະວ່າເຂດນີ້ເພິ່ນຈະບໍ່ນິຍົມໃສ່ຫຍ້າຂ້າຫຍ້າປານໃດພີ່ນ້ອງ ບາງທ່ານເພິ່ນກໍຈະຫຼົກເອົາ ທຳມະຊາດຫັ້ນແຫຼະ. ແລ້ວກໍຫຼັງຈາກນັ້ນເພິ່ນກໍຜ່ານມາຫຼາຍຟ້າຫຼາຍປີ ເພິ່ນກໍເຮັດແບບເກົ່ານີ້ແຫຼະພີ່ນ້ອງເອີຍ. ຂ້າພະເຈົ້າກໍຂໍໂທດຂໍອະໄພທີ່ວ່າເວົ້າບໍ່ມ່ວນ ເວົ້າຂັດຕັດຂອງເພິ່ນນະ ເພາະວ່າຂ້າພະເຈົ້າກໍບໍ່ຄ່ອຍໄດ້ພາກຫັ້ນແຫຼະ ສ່ວນຫຼາຍກໍຕັດຄລິບ ນີ້ກໍໄປງານພີ່ນ້ອງເອີຍ. ມື້ນີ້ກໍເປັນໂອກາດດີ ຍາມດີພີ່ນ້ອງເອີຍ ມາຖ່າຍຄລິບໃຫ້ພີ່ນ້ອງມາຝາກມາຊົມພີ່ນ້ອງເອີຍ. ຜູ້ໃດທີ່ວ່າຢູ່ຕ່າງຟ້າຕ່າງແຂວງ ໄດ້ເຫັນຄລິບນີ້ກໍຝາກກົດໄລ ກົດ Subscribe ກົດໄລ ກົດແຊພີ່ນ້ອງເດີ ພີ່ນ້ອງເອີຍ. ມື້ນີ້ກໍບໍ່ມີວຽກມີການຫຍັງພີ່ນ້ອງເອີຍ ມາພາກສຽງ ປົກກະຕິເພິ່ນຫາ ແຕ່ປົກກະຕິກໍບໍ່ຄ່ອຍໄດ້ພາກດອກພີ່ນ້ອງເອີຍ ບໍ່ໄດ້ມີການມີງານ ຂຶ້ນເຮືອນໃໝ່ໃສ່ເຮືອນງາມພີ່ນ້ອງເອີຍ ກິນດອງ ເອົາຜົວເອົາເມຍ ມີການມີງານກໍຢ່າລືມຕິດຕໍ່ຫາຂ້າພະເຈົ້າເດີພີ່ນ້ອງເດີ. ຕອນນີ້ຂໍໄປກ່ອນ ບາຍບາຍ ຈັດໃຫ້ ໄມ່ຕ້ອງພູດ.